ງນຳກັນພີ່ນ້ອງ, ຄລິບນີ້ຂ້ອຍໄດ້ເວົ້າເຖິງໃຜບໍ່ ແລະຂ້ອຍກໍເວົ້າໄປແນວທາງຂອງຂ້ອຍ ແລະຂ້ອຍກໍຊື່ນຊົມປະເທດໄທ ໂດຍທີ່ບໍ່ມີລາວເຂົ້າມາກ່ຽວຂ້ອງ ຫຼື ກ່ຽວປົນເດ້ພີ່ນ້ອງ ແຕ່ຢ່າງໃດ, ແຕ່ວ່າຄົນລາວກໍບໍ່ພໍໃຈເນາະ. ກໍໄປຟັງນຳກັນພີ່ນ້ອງ. ປະເທດທີ່ນ້ຳໄຫຼໄຟສະຫວ່າງ ຫົນທາງສະດວກ ພີ່ນ້ອງ, ຄຳນີ້ກໍຕ້ອງຍົກໃຫ້ປະເທດໄທ. ອັນນີ້ຄືຄວາມເປັນຈິງເນາະພີ່ນ້ອງ. ມະນຸດທຳຮັບຄວາມຈິງບໍ່ໄດ້ພີ່ນ້ອງ ຝັ່ງໄທ ພີ່ນ້ອງຝັ່ງລາວ. ລ່າສຸດນີ້ຂ້ອຍໄດ້ເຮັດຄລິບລົງໄປ ຂ້ອຍວ່າປະເທດໄທນີ້ນ້ຳໄຫຼໄຟສະຫວ່າງ ຫົນທາງສະດວກສະບາຍ. ເນື່ອງຈາກໜ້ານີ້ກໍເປັນໜ້າຝົນພີ່ນ້ອງ, ໜ້ານີ້ກໍເປັນໜ້າທີ່ແບບວ່າຝົນຕົກຝົນລິນເນາະ, ຫົນທາງກໍບໍ່ເປິບໍ່ເປື້ອນ ບໍ່ມີຂີ້ຝຸ່ນດິນແດງອີ່ຫຍັງ. ຂ້ອຍກໍເວົ້າໄປໃນທຳນອງຂອງຂ້ອຍ ແລະສິ່ງທີ່ຂ້ອຍເວົ້າໄປນີ້ ຂ້ອຍກໍບໍ່ໄດ້ເວົ້າໃຫ້ໃຜເນາະທຸກຄົນເນາະ, ຂ້ອຍກໍເວົ້າໃນທາງທີ່ດີເນາະທຸກຄົນ, ຂ້ອຍບໍ່ໄດ້ພາດພິງເຖິງໃຜເລີຍເນາະ. ແຕ່ວ່າມະນຸດທຳເພິ່ນມາຄອມເມັນວ່າໃຫ້ຂ້ອຍວ່າ ມຶງນີ້ວ່າຊັ້ນເນາະ ໜັກໄປແລ້ວ ເພິ່ນວ່າເນາະທຸກຄົນເນາະ, ບັກຫົວລ້ານນີ້ມຶງເປັນໜັກໄປແລ້ວ ເພິ່ນວ່າ. ເອົ້າ ຂ້ອຍເວົ້າໃນຄວາມເປັນຈິງວ່າຂ້ອຍເປັນໜັກ, ມັນຄືພື້ນຖານຂອງຄວາມເປັນຈິງ ແລ້ວຂ້ອຍກໍຢູ່ໃນຈຸດນັ້ນຈິງໆເນາະທຸກຄົນເນາະ, ຈຸດນັ້ນອີ່ຫຼີ, ຂ້ອຍບໍ່ໄດ້ຕົວະ ບໍ່ໄດ້ປິດ ບໍ່ໄດ້ບັງ. ໃນປະເທດໄທ ບໍ່ເຊື່ອກໍມາພິສູດໄດ້, ແມ້ແຕ່ທາງໄປໄຮ່ໄປນາ ໄປຮົ້ວໄປສວນບ້ານເພິ່ນກໍຍັງເທຄອນກຣີດເນາະ. ເຈົ້າກໍຄວນເປີດໃຈ ແລ້ວກໍມາສຳຜັດເບິ່ງເນາະທຸກຄົນເນາະ. ແມ້ແຕ່ຖະໜົນຕ່າງຈັງຫວັດຂອງປະເທດໄທນີ້ກະຈັກເທົ່າໃດເລນແລ້ວ. ອັນນີ້ຄືຄວາມເປັນຈິງ ຂ້ອຍຢາກໃຫ້ເຈົ້າເບິ່ງ. ນີ້ຄືຖະໜົນໃນເມືອງໄທເນາະທຸກຄົນເນາະ. ເຈົ້າຮັບບໍ່ໄດ້ ອັນນັ້ນມັນເລື່ອງຂອງເຈົ້າ. ເຈົ້າເຫັນຄົນໄທຈະເລີນກວ່າ ຫຼື ດີກວ່າ ເຈົ້າຮັບບໍ່ໄດ້ ອັນນັ້ນມັນແລ້ວແຕ່ເຈົ້າ. ຄືຂ້ອຍບໍ່ໄດ້ເວົ້າພາດພິງເຖິງລາວ ແລ້ວກໍບໍ່ໄດ້ດູຖູກ ຫຼືວ່າດ້ອຍຄ່າບ້ານຕົວເອງ. ແຕ່ສິ່ງທີ່ເຈົ້າຮັບບໍ່ໄດ້ ອັນນັ້ນມັນເປັນສິດຂອງເຈົ້າເນາະ. ຄລິບນີ້ກໍຊິມາອອກມາເວົ້າໃນຖານະທີ່ຂ້ອຍກໍເປັນຄົນຄົນໜຶ່ງ ແລ້ວກໍຢາກເວົ້າໃນມຸມມອງຂອງຕົວເອງທີ່ແບບວ່າ ຢູ່ໃນພື້ນຖານຂອງຄວາມເປັນຈິງ, ຢູ່ໃນທີ່ປະເທດທີ່ນ້ຳໄຫຼໄຟສະຫວ່າງ ຫົນທາງສະດວກ, ຂ້ອຍກໍມາທຳມາຫາກິນຢູ່ພີ້ ມາເຮັດງານຢູ່ພີ້ເນາະ. ແລະເຈົ້າກໍເດືອດຮ້ອນນະທຸກຄົນເນາະ, ແລ້ວແຕ່ເຈົ້າອັນນັ້ນ. ເພາະວ່າສິ່ງທີ່ຂ້ອຍເວົ້າໄປໃນຄລິບນີ້ ຂ້ອຍບໍ່ໄດ້ເອີ່ຍບ້ານຕົວເອງມາໃສ່ມາປົນຈັກຄຳເນາະທຸກຄົນນະ. ໄປຟັງຄລິບນຳກັນເນາະທຸກຄົນເນາະ. ແລ້ວທຸກຄົນຄິດເຫັນຈັ່ງໃດ? ແມ່ນຄືຄຳເວົ້າແຕ່ພົ້ນເວົ້າບໍ່ວ່າປະເທດໄທນ້ຳໄຫຼໄຟສະຫວ່າງ ຫົນທາງສະດວກເນາະທຸກຄົນເນາະ. ບໍ່ເກີນຄວາມເປັນຈິງພີ່ນ້ອງ, ຍ່າງລົງແຕ່ເຮືອນນີ້ກໍຫາຂີ້ດິນແດງກໍບໍ່ມີພີ່ນ້ອງ, ຫາຂີ້ຕົມຊິຢຽບກໍບໍ່ມີນີ້, ຍ່າງລົງແຕ່ຕຶກແຕ່ຫ້ອງເວົ້າແຕ່ພົ້ນນີ້. ອັນນີ້ຄືຄວາມເປັນຈິງພີ່ນ້ອງ, ບໍ່ຕ້ອງເວົ້າເຖິງຖະໜົນສຸຂຸມວິດນະ. ຖ້າໄປຖະໜົນສຸຂຸມວິດນີ້ ໂອ້ໂຫ ບອກໄດ້ເລີຍພີ່ນ້ອງເອີຍເນາະ, ຢ່າງງາມເນາະ ຢ່າງຫຼູເນາະທຸກຄົນເນາະ. ຄລິບນີ້ກໍຝາກທຸກຄົນຄອມເມັນກັນເຂົ້າມາແດ່. ມາຟັງນຳກັນພີ່ນ້ອງ, ຄລິບນີ້ຂ້ອຍໄດ້ເວົ້າເຖິງໃຜບໍ່ ແລະຂ້ອຍກໍເວົ້າໄປແນວທາງຂອງຂ້ອຍ ແລະຂ້ອຍກໍຊື່ນຊົມປະເທດໄທ ໂດຍທີ່ບໍ່ມີລາວເຂົ້າມາກ່ຽວຂ້ອງ ຫຼື ກ່ຽວປົນເດ້ພີ່ນ້ອງ ແຕ່ຢ່າງໃດ. ແຕ່ວ່າຄົນລາວກໍບໍ່ພໍໃຈເນາະ, ກໍໄປຟັງນຳກັນພີ່ນ້ອງ. ປະເທດທີ່ນ້ຳໄຫຼໄຟສະຫວ່າງ ຫົນທາງສະດວກ ພີ່ນ້ອງ, ຄຳນີ້ກໍຕ້ອງຍົກໃຫ້ປະເທດໄທ. ອັນນີ້ຄືຄວາມເປັນຈິງເນາະພີ່ນ້ອງ. ບ່າວແຕ່ພົ້ນເວົ້ານີ້ບໍ່ແມ່ນວ່າອວຍ ບໍ່ແມ່ນວ່າຍ້ອງເດ້ພີ່ນ້ອງເດ້. ອັນນີ້ຄືຄວາມເປັນຈິງທີ່ວ່າຄົນລາວຄົນໜຶ່ງ ຫຼືວ່າບ່າວລາວຄົນໜຶ່ງນີ້ ໄດ້ມາຢູ່ປະເທດໄທຫຼາຍຟ້າຫຼາຍປີເນາະທຸກຄົນເນາະ, ກໍໄດ້ເຫັນປະເທດໄທນີ້ເປັນຈັ່ງໃດເນາະພີ່ນ້ອງ, ການເປັນຢູ່ເປັນຈັ່ງໃດ ກໍສຳຜັດດ້ວຍຕົວເອງ ເຖິງກ້າເວົ້າຄຳນີ້ເນາະທຸກຄົນເນາະ. ຄຳວ່ານ້ຳໄຫຼໄຟສະຫວ່າງ ຫົນທາງສະດວກ ເປັນຫຍັງຄືບ່າວແຕ່ພົ້ນຄືກ້າເວົ້າເນາະ? ຖະໜົນຫົນທາງພີ່ນ້ອງ ຝົນຊິຕົກແດດຊິອອກ ການໄປການມາກໍສະດວກສະບາຍ ບໍ່ມີບັນຫາອີ່ຫຍັງທີ່ຈະເກີດຂຶ້ນເນາະທຸກຄົນເນາະ. ຄືວ່າຖະໜົນໃນປະເທດໄທນີ້ດີເນາະທຸກຄົນ ແລະກໍມີຫຼາຍເລນພ້ອມເນາະທຸກຄົນເນາະ, ຖະໜົນລາດຢາງມາຕອຍ ຫຼືວ່າຖະໜົນເທຄອນກຣີດເນາະທຸກຄົນ. ໄປຕ່າງຈັງຫວັດກໍຖະໜົນແຮງເສັ້ນໃຫຍ່ພີ່ນ້ອງ, ຊ້ຳບໍ່ໜຳຍັງເລນໃຜເລນມັນ ແລ້ວກໍມີເກາະກາງພ້ອມ. ອັນນີ້ຄືຄວາມເປັນຈິງເດ້ພີ່ນ້ອງໃນປະເທດໄທເນາະ. ບ່າວແຕ່ພົ້ນເຖິງຕັ້ງສາຍາໃຫ້ວ່າປະເທດທີ່ນ້ຳໄຫຼໄຟສະຫວ່າງ ຫົນທາງສະດວກເນາະທຸກຄົນເນາະ. ຖາມວ່ານ້ຳເດ້ ເປັນຈັ່ງໃດ ນ້ຳປະປາເນາະ ທີ່ວ່າເຮົາໃຊ້ເຮົາອາບຊຸມື້ນີ້ ກໍບໍ່ໄດ້ມີບັນຫາເດ້ພີ່ນ້ອງ. ຖ້າວ່າບໍ່ມາກໍແຄ່ແປັບດຽວ ເພິ່ນກໍມາສ້ອມມາແປງໃຫ້ເນາະທຸກຄົນເນາະ. ຖ້າວ່າເຄິ່ງມື້ ຫຼືວ່າເບິດມື້ ນ້ຳບໍ່ມາ ເພິ່ນກໍຕ້ອງມີການແຈ້ງການລ່ວງໜ້າເປັນມື້ສອງມື້ເນາະທຸກຄົນເນາະ. ເພິ່ນຊິມີລົດໜ່ວຍງານຂອງເພິ່ນມາປະກາດໃສ່ເຄື່ອງສຽງ ແລ້ວກໍມີໃບປິວທີ່ມາແຈກຕາມບ້ານຄົນເນາະ. ເພິ່ນຊິມີລາຍລັກອັກສອນຂອງເພິ່ນ ແລ້ວກໍມາບອກມາກ່າວເນາະທຸກຄົນ ໃຫ້ທຸກຄົນຕຽມຮັບມືເນາະທຸກຄົນເນາະ ວ່ານ້ຳຊິບໍ່ໄຫຼມື້ນັ້ນມື້ນີ້ ຊິໃຫ້ແບບວ່າຫາຖັງຫາຄຸຫາກະລະມັງມາລອງໄວ້ໃຊ້ຊົ່ວຄາວນະທຸກຄົນເນາະ. ອັນນັ້ນຄືສິ່ງທີ່ເຮົາໄດ້ເຫັນເນາະທຸກຄົນເນາະ. ຖ້າໄຟຟ້າເດ້ບາດນີ້ພີ່ນ້ອງ, ຖ້າໄຟຟ້ານີ້ ຖາມວ່າດັບກໍເຄີຍມີບໍ່? ກໍມີພີ່ນ້ອງ. ຖ້າບາງເທື່ອເນາະ ໝໍ້ແປງລະເບີດຕຸ້ມຈັ່ງຊີ້ ເພິ່ນກໍຊິມາແປງບໍ່ເກີນ 30 ນາທີ ຫຼືວ່າ 20 ນາທີທຸກຄົນ ຫຼືວ່າເຄິ່ງຊົ່ວໂມງເນາະທຸກຄົນ, ຊ້າແດ່ກໍປະມານຊົ່ວໂມງ ກໍຊິປະມານນັ້ນນະທຸກຄົນເນາະ. ປະສົບການທີ່ວ່າເຄີຍຢູ່ປະເທດໄທມາ 9 ປີ 10 ປີເນາະທຸກຄົນເນາະ. ອັນນີ້ກໍຄືແບບສາຍາທີ່ວ່າຄົນລາວຄືບ່າວແຕ່ພົ້ນນີ້ຕັ້ງສາຍາໃຫ້ເລີຍພີ່ນ້ອງ, ປະເທດທີ່ນ້ຳໄຫຼໄຟສະຫວ່າງ ຫົນທາງສະດວກເນາະທຸກຄົນເນາະ. ຄຳນີ້ກໍບໍ່ໄດ້ເກີນຈິງ ບໍ່ໄດ້ຍ້ອງຍໍ ບໍ່ໄດ້ຊິເວົ້າເກີນໄປ ແຕ່ຢູ່ໃນຄວາມເປັນຈິງພີ່ນ້ອງ. ຄລິບນີ້ກໍຢາກໃຫ້ພີ່ນ້ອງຝັ່ງໄທຄອມເມັນເຂົ້າມາເບິ່ງພີ່ນ້ອງ, ສິ່ງທີ່ບ່າວແຕ່ພົ້ນເວົ້ານີ້ເປັນຄວາມຈິງບໍ່ທຸກຄົນ? ຄລິບນີ້ກໍຝາກພີ່ນ້ອງຝັ່ງລາວຝັ່ງໄທເນາະ, ຄິດເຫັນກັນຈັ່ງໃດກໍຄອມເມັນກັນເຂົ້າມາ. ບໍ່ ຂ້ອຍຢາກຖາມເຈົ້າຄືກັນເດ້, ເຄີຍເຫັນທາງດ່ວນບໍ່? ເຄີຍເຫັນທາງລອຍຟ້າບໍ່? ເຄີຍເຫັນທາງມໍເຕີເວບໍ່? ຖາມຈິງໆນະ ທາງທີ່ແບບຢູ່ເທິງຫັ້ນນະ ປະມານຕຶກສີ່ຫ້າຊັ້ນຫັ້ນນະ ເຄີຍເຫັນບໍ່? ຖະໜົນທີ່ວ່າມັນຊ້ອນໆໆກັນນະ ເຄີຍເຫັນບໍ່? ຖ້າບໍ່ເຄີຍເຫັນກະມາເບິ່ງ ຢູ່ປະເທດໄທມີ ແລ້ວກະນີ້ກະຄືພາບທີ່ຂ້ອຍໃຫ້ລົງໃຫ້ເຈົ້າເບິ່ງນີ້ ກະຄືນີ້ແຫຼະ ຕົວຢ່າງ ຕົວຢ່າງ ຕົວຢ່າງປະເທດໄທ. ປະເທດໄທມີລົດມຸດດິນໄດ໋ທ້າວ ທ້າວຕຸ້ຍ ລົດມຸດດິນເຄີຍຂີ່ບໍ່? ລົດໄຟລອຍຟ້າກໍມີ ລົດມຸດດິນກໍມີ. ແລ້ວເວົ້າເລື່ອງລົດໄຟນີ້ກໍຫຼາຍສາຍເດ້ ບໍ່ແມ່ນສາຍດຽວ 10 ກວ່າສາຍລົດນະ. ເວົ້າເລື່ອງລົດໄຟກໍໄດ້ ກໍຂ້ອຍມາຢູ່ປະເທດໄທກໍຍັງບໍ່ທັນຂີ່ທຸກສາຍຢູ່ເດີ. ມາເບິ່ງ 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 ມາໃຫ້ເຫັນກັບຕາ. ດຽວເຮົາກໍເກີດມາເປັນຄົນຊາດດຽວແລ້ວ ເຮົາຢ່າໄປນັ່ງວິພາກວິຈານ ຫຼືວ່ານັ່ງຕັ້ງຄຳຖາມກັບຄົນອື່ນ. ເຮົາຕ້ອງມາພິສູດກັບຕົວເອງ. ເກີດມາເປັນຄົນຊາດດຽວເທົ່ານັ້ນໃດ໋. ຊາດໜ້າບໍ່ມີໃຜຮັບປະກັນໄດ້ວ່າຊິເກີດໄດ້ ຫຼືເກີດບໍ່ໄດ້ ຫຼືວ່າຊິເກີດມາເປັນຫຍັງ. ຢ່າເສຍຊາດເກີດ ໄດ້ເກີດມາຊາດດຽວ ມາພິສູດກ່ອນທີ່ຈະວ່າໃຫ້ຄົນອື່ນ. ທຸກຄົນຄິດເຫັນຈັ່ງໃດພີ່ນ້ອງ? ຝາກທຸກຄົນຄອມເມັນກັນເຂົ້າມາ. ສຳບາຍດີ ສະຫວັດດີຄັບ.